ສະບາຍດີທຸກຄົນ ສະບາຍດີຕອນສວຍດິນຟ້າອາກາດນະຄອນຫຼວງວຽງຈັນເຮົາເນາະ ໃນມື້ວັນທີ 10 ເຮົາໄປໃສ່ນ້ຳມັນລົດບໍລິສັດທຸກຄົນ. ນີ້ ພາເບິ່ງບັນຍາກາດຕອນສວຍເປັນຈັ່ງໃດ ຕອນແລງເປັນຈັ່ງໃດຫັ້ນນະ. ເລື້ອຍໆເຮົາກໍໄດ້ອັບເດດເນາະ. ເຂດໂຮງແຮມຊັງຈຽງເຂດນີ້. ໂອ້ ເຫຼັກອັນນີ້ເຂົາໄດ້ຫຼາຍເນາະ ເຫຼັກເຂົາເຈົ້າໃສ່ເສົາເຂັມ ມາດຕະຖານນະ ເຂົາເຈົ້າເຮັດ. ນີ້ເຄື່ອງລົດເຂົາເຈົ້າເອົາມາແຕ່ ເຄື່ອງກໍ່ສ້າງ ວັດສະດຸກໍ່ສ້າງ ເຂົາເຈົ້າເອົາມາແຕ່ປະເທດເຂົາເລີຍເດ້ ໃສ່ລົດນີ້ມາເລີຍ. ອັນນີ້ມັນເຄື່ອງຮ້ານຄ້າຕິ ເຄື່ອງຂາຍຕິ. ໂອ້ ເຄື່ອງຂາຍເນາະ ໜ້າຈະແມ່ນເອົາມາເຂົ້າສູນການຄ້າໃຫຍ່ນີ້. ວັດສະດຸໂຮງແຮມຄືກັນນະ ເຂົາເຈົ້າຈະໃສ່ລົດອັນນີ້ມາເລີຍ ເອົາມາແຕ່ບ້ານເຂົາເລີຍ. ມັນຈະຖືກເນາະ ເຂົາເຈົ້າເອົາ ມີໜັງສື ແລ້ວກໍຜ່ານມາເລີຍຫັ້ນນະ ເສຍພາສີຜ່ານມາເອງເລີຍ. ບໍ່ຖ້າໃຊ້ບໍລິສັດຂົນສົ່ງແບບ ກໍບໍລິສັດຂົນສົ່ງຫັ້ນແຫຼະ ເຂົາເອົາມາກໍໄດ້ ແຕ່ເຂົາເຈົ້າຈະເອົາມາແບບເປັນແພັກເກັດມາເລີຍຫັ້ນເນາະ ເອົາມາແບບເປັນຊຸດເປັນຊຸດ ໃນຊຸດກໍ່ສ້າງຂອງເຂົາເຈົ້າຫັ້ນນະ. ໂອ້ ລົດຕິດຢູ່ນີ້ທາງອອກ ຫຼາຍເດ້ ລົດເຂົ້າໆອອກໆຢູ່ແຖວນີ້ກໍໄດ້. ສ່ວນຫຼາຍກໍຄົນຈີນຂັບລົດ ເປັນສ່ວນຫຼາຍຢູ່ໃນຂອບເຂດນີ້. ເຈົ້າມາເຮັດຄ້າຂາຍ ເຮັດທຸລະກິດຢູ່ບ້ານເຮົາເກັ່ງ ຍອມຮັບຄົນຈີນນີ້ ເຂົາເຈົ້າເກັ່ງເລື່ອງທຸລະກິດເນາະ ເຮັດຫຼາຍສິ່ງຫຼາຍຢ່າງ ເປັນເບິດ ແນວໃດໄດ້ເງິນເຂົາເຈົ້າເຮັດ. ແບບ ໂອ້ ລົດຄັນນີ້ຕິດທຸງຊາດແບບນີ້ ຄົນຈີນບໍ ຄົນຈີນນະ ເຂົາເຈົ້າເປັນ ໜ້າຈະເປັນຂະບວນຄາລາວານ ເຮົາເຫັນສອງສາມເທື່ອແລ້ວ ເຂົາເຈົ້າຍັງບໍ່ອອກ ເຂົາເຈົ້າໜ້າຈະໄປຄາລາວານມາຫຍັງມາຈັກຢ່າງປະມານນີ້. ໂອ້ ລົດຕິດ. ໂອ້ ເຂົາເຈົ້າບໍ່ລະບາຍໄປຫວາ. ໂອ້ ລົດຄັນເບື້ອງນັ້ນງາມເນາະ. ລົດສວຍຫວາ ແມ່ນຫຍັງ? ອັນນີ້ນີ້ວຽງຈັນໄຊນາທາວ ເບື້ອງອັນນີ້ເຮົານີ້ ຕົວນີ້ ແຕ່ທາງລຸ່ມນີ້ເຂົາເຈົ້າເຮັດຄືເຮົາເວົ້າແຫຼະ ທາງລຸ່ມເຂົາເຈົ້າເຮັດເປັນລັອກໃຫ້ພໍ່ຄ້າແມ່ຄ້າ ເຂົາເຈົ້າເຊົ່າຂາຍເຄື່ອງ ທາງເທິງຈະເປັນໂຮງແຮມ ອາພາດເມັນ ຫຍັງປະມານນີ້. ໂອ້ໂຫ ຕິດອອກໄປ ມັນຍູ້ໃສ່ທາງຖະໜົນອາຊຽນ. ຢູ່ທາງໃນນີ້ແລ້ວຫຼາຍເດ້ ເຮົາກໍຂີ່ຜ່ານເຂົ້າໄປທາງນັ້ນໄດ້. ຕິດອອກໄປນອກພຸ້ນເລີຍນີ້. ໂອ້ ໄຟໄໝ້ເດ້ ດັບເພີງເອົາລົດອັນນັ້ນໄປ ພະນັກງານເຂົາເຈົ້າເອົາບັ້ງດັບເພີງໄປ ມັນໜ້າຈະໄໝ້ຢູ່ແຖວຊັງຈຽງ. ພະນັກງານຮັກສາຄວາມປອດໄພ ເຂົາເຈົ້າເອົາບັ້ງດັບເພີງໃສ່ລົດຈັກອອກໄປ. ປານນັ້ນ ຕອນນັ້ນໄໝ້ຢູ່ດ້ານເບື້ອງບ່ອນເຮົາເຮັດວຽກຫັ້ນເນາະ. ໂຕດ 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 ໂອ້ ໄຟຟ້ານີ້ມັນບາດມັນໄໝ້ນີ້ໄວເດ້. ແຕະຕົບໆໄປແລ້ວແຫຼະ ໄຟຟ້າລັດວົງຈອນ. ສົມພໍໄໝ້ຕະຫຼາດໄໝ້ຫຍັງຈຶ່ງເອົາບໍ່ທັນ ໄໝ້ໄປຕາມເສົາສາຍໄຟເລີຍນະ. ຕົບໆໆໆໄປເລີຍ. ລົດຫຼາຍເນາະ. ລົດນັ້ນຈະມາແຕ່ທາງສະໜາມບິນ. ໂອ້ ລົດຕຳກົ້ນຢູ່ນີ້ ລົດໄຟຟ້າຕຳກົ້ນລົດອັນນີ້. ເຮົາຈະໃສ່ປ້ຳໂຕນີ້ ປ້ຳໂຕນີ້ຫຸ້ນສ່ວນຈີນເດ້ ຄົນລາວຄົນຈີນຫຸ້ນສ່ວນຢູ່. ແຕ່ກ່ອນເປັນຂອງຄົນລາວ ແຕ່ວ່າບາດນີ້ເຂົາເຈົ້າມາເຮັດເປັນຫຸ້ນສ່ວນດຽວ. ທາງນັ້ນມີໄອຕອກໄອຕິມນຳ. ລົດໄຂນ້ຳມັນຍັງມີບໍ່? ໃສ່ລິດໜຶ່ງເທົ່າໃດນີ້? ຂາຍບໍ່ ດຽວຈັກໜ້ອຍກ່ອນ. ໂຕນີ້ຈະເປັນເອດຊັງເນາະ ແມ່ນບໍ່? ດຽວຈັກໜ້ອຍກ່ອນ ເຂົາເຈົ້າປ່ຽນແລ້ວມັນຈຶ່ງປ່ຽນຕົວເລກຕົວນັ້ນ ມັນມີກະດານດຽວ ສະຫຼັບດຽວ. ຖ້າເຂົາເຈົ້າກົດຫົວກະສ່ວນ ມັນກໍຈຶ່ງຈະໄປຂຶ້ນຫັ້ນ ຖ້າກົດເອດຊັງມັນຈຶ່ງໄປຂຶ້ນຫັ້ນ. ລ້ານຫ້າ. ໂອ້ ລິດໜຶ່ງເທົ່າໃດ? 34,510 ກີບ. ລ້ານຫ້າ ເງິນກີບລາວອັນນີ້ ແບບອັນນີ້ໃບລະແສນທຸກຄົນນີ້. ມີໃບລະແສນ ໃບ 50 ພັນ. ໄດ້ຈັກລິດເນາະ ລ້ານສາມ. ໂອ້ ໃບສີ່ ລ້ານຫ້າ. ໄດ້ 43 ລິດຫວາ. ເອົາບິນເລີຍ. ຮອດບໍ່? ເອົາບິນກໍເອົາ. ເອົາບິນ. ໂອເຄ. ເຂົາເຈົ້າຮັບພະນັກງານ ຕົວນັ້ນ ເຂົາເຈົ້າຂຽນປ້າຍຮັບພະນັກງານ ປ້ຳນ້ຳມັນຊີໂນເປັກ ຊັງຈຽງ. ອັນນີ້ຖ່ານທີ່ໝົດ ໝົດແລ້ວ ດຽວເອົາມາຈ້ຳໃສ່ພີ້ທຸກຄົນ. ເຕັມເລີຍບາດນີ້ 555 ກິໂລ. ນີ້ເຂົາເຈົ້າຮັບສະໝັກພະນັກງານທຸກຄົນ ພະນັກງານຫຼາຍຕຳແໜ່ງ ພະນັກງານເກັບເງິນ ພະນັກງານເຕີມນ້ຳມັນ ເງິນເດືອນເລີ່ມຕົ້ນ 4 ລ້ານຫາ 7 ລ້ານ ມີສະຫວັດດີການ ທີ່ພັກ ອາຫານ ສອບຖາມໄດ້. ຄັບ ບາດນີ້ ກ່ຽວໄປທາງນີ້ ທາງນັ້ນມັນລົດຕິດ. ລົດມາຫຼາຍເນາະ. ລົດຕຳເລີຍຫັ້ນນະ ມັນລົດຕິດຢູ່ ອາດຈະກ່ຽວແບບນີ້ ກ່ຽວແບບນີ້ນະ. ທາງໜ້ານີ້ກໍໂຮງແຮມທີ່ເຂົາເຈົ້າກຳລັງເຮັດ. ກຳລັງເຮັດງາມ ໃຫຍ່ ຕົວນີ້ກໍໄດ້ ນີ້ກໍບັກໃຫຍ່ ກຳລັງເປັນຕຶກອາຄານສູງຢູ່ໃນຂອບເຂດນີ້ ຫຼາຍເລີຍ. ດີທຸກຄົນເດີ ທີ່ນັກລົງທຶນເຂົາເຈົ້າມາເຮັດມາສ້າງຢູ່ບ້ານເຮົານະ ເຂົາເຈົ້າຫອບເອົາຖົງເງິນມາຢູ່ບ້ານເຮົາ. ໂອ້ໂຫ ແຮງງານບັງກະລາເທດນີ້ຫຼາຍ ແມ່ນເບິດນີ້. ຄ່າຈ້າງເຂົາເຈົ້າກໍແພງກວ່າຄົນລາວເຮົາເດ້ ແຕ່ຄົນຈີນເຂົາມັກຈ້າງ. ຄ່າແຮງເຂົາເຈົ້າຈະແພງກວ່າຄົນລາວເຮົາ. ລົດນີ້ກໍນັບມື້ນັບຫຼາຍຂຶ້ນຢູ່ບ້ານເຮົາ ມີທັງລົດຄົນລາວເຮົາແດ່ ລົດຄົນຕ່າງປະເທດມາຢູ່ບ້ານເຮົາແດ່. ຟ້າບົດທຸກຄົນ ຢູ່ນະຄອນຫຼວງວຽງຈັນເຮົາມື້ນີ້ ຟ້າບົດຝົນ. ໂຮງແຮມຊັງຈຽງທາງໜ້າ ເຂົາເຈົ້າແປງໂສມທັງຂ້າງທັງໜ້າເນາະ ຕົບແຕ່ງພາຍນອກພາຍໃນຄືນເລີຍ ຕາມເບິ່ງນີ້ ໃຫ້ມັນຫຼູຫຼາ ແຕ່ວ່າຕຶກຈະເປັນຕຶກເກົ່າ ຊົງເກົ່າ ແຕ່ວ່າເຕີມເຕັມເຂົ້າໄປ ປັບປຸງໂສມໃໝ່ນີ້ ບົວຕິດຫຍັງ ຕິດບົວຕິດຫຍັງໃໝ່ ແລ້ວກໍແປງໂສມທາງໜ້າບົນໂຄ້ງນີ້ ຫຼູຫຼາຂຶ້ນອີກ ມາໄດ້ເນາະ. ວິສະວະກອນເຂົາເຈົ້າກໍເກັ່ງເດ້ ຄົນຈີນກໍໄດ້ອອກແບບ. ເອົາ ປະມານນີ້ລະເດ້ທຸກຄົນ ຄລິບນີ້. ໂອ້ ລົດເຂົ້າມາຫຼາຍ. ນີ້ເຂົາຂາຍຖ້ວຍບ່ວງຖ້ວຍຫີນຢູ່ນີ້ທຸກຄົນ ຫຼາຍຢູ່ນີ້. ນີ້ກໍຫຼາຍຄືກັນ ແຕ່ບໍ່ເທົ່າໜອງແຕ່ງ ໜອງແຕ່ງຫຼາຍກວ່າ ໃກ້ຕະຫຼາດລາວຊີ. ເອົາ ປະມານນີ້ທຸກຄົນເນາະ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ໂອ້ ໄດ້ 10 ປາຍນາທີ. ນີ້ເຮົາອອກມາປະຕູດ້ານຫຼັງຂອງຕະຫຼາດຊັງຈຽງແລ້ວນີ້.